ສະບາຍດີພີ່ນ້ອງ ແມ່ວັນພາເຂົ້າສວນ ເບິ່ງບັກມ່ວງເບົາໄຕແມ່ວັນ. ບັກມ່ວງເບົາໄຕແມ່ວັນນີ້ປູກມາໄດ້ 3 ປີ. ປີນີ້ເພິ່ນກະບໍ່ຈັບໝາກຫຼາຍ ເປັນສອງຊຸດ. ຊຸດໜຶ່ງກຳລັງນ້ອຍໆຢູ່ ຫາກໍເປັນໝາກນ້ອຍ. ອັນນີ້ມັນຊຸດທີໜຶ່ງ ເປັນຕາກິນແລ້ວເນາະ. ແມ່ວັນເຮັດສວນມານີ້ກໍປະສົມປະສານ ມີໝາກມ່ວງຫຼາຍສາຍພັນ, ໝາກມ່ວງເບົາໄຕ, ໝາກມ່ວງນ້ຳດອກໄມ້, ໝາກມ່ວງຟ້າລັ່ນ, ໝາກມ່ວງຂຽວສະເຫວີຍ, ໝາກມ່ວງຊານົກສີແດງ ແລະກໍໝາກມ່ວງສາມລະດູ. ແມ່ວັນບຳລຸງຮັກສາຕົ້ນໝາກມ່ວງນີ້ ແມ່ວັນກໍໃສ່ ປຸຍທຳມະຊາດ ຄືຈຸລິນຊີສັງເຄາະແສງ ຫຼືວ່າເອົາຂີ້ງົວມາໝັກເປັນປຸຍທຳມະຊາດ. ຍາມແລ້ງຊິກໍໄດ້ຫົດນ້ຳ ໝັ່ນຫົດນ້ຳເນາະ. ຖ້າເພື່ອນໆມີບົດຮຽນທີ່ວ່າດີກວ່າແມ່ວັນ ກໍສາມາດແຊປະສົບການໃຫ້ແມ່ວັນຮູ້ນຳເດີ້. ເຮັດແນວໃດໝາກມ່ວງຊິຈັບໝາກຫຼາຍ, ໝາກມ່ວງຊິເປັນດົກ. ປີນີ້ໝາກມ່ວງເບົາໄຕແມ່ວັນບໍ່ເປັນຫຼາຍ. ຕົ້ນເພິ່ນກໍຈະປະມານນີ້ເນາະ, ຕົ້ນເພິ່ນຈະປະມານນີ້.